ເຈາະລູກໜັງວິດເຂົ້າບານເຕະທີເດັດສາມຄູ່ ປະຈຳວັນເສົາທີ 13 ເດືອນ 6 ປີ 2026. ສຳລັບລູກຄ້າທ່ານໃດທີ່ຢາກໄດ້ຂອງລາງວັນ ຫຼື ໂບນັດກິດຈະກຳຂອງບານໂລກ ສາມາດທັກຫາແອດມິນເພື່ອຮັບສິດນັ້ນໄດ້ຟຣີ. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນລາຍການບານໂລກຮອບແບ່ງກຸ່ມເຕະໃນເວລາ 5 ໂມງ 00 ຂອງຄືນນີ້. ການແຂ່ງຂັນຂອງກຸ່ມ C ລະຫວ່າງທີມຊາດບຣາຊິລທີ່ນຳມາໂດຍ ຄາເຊມິໂຣ ແລະ ເນມາ ຈູເນຍ ເປັນຕົວຫຼັກຂອງທີມ ຈະພົບກັບທີມຊາດໂມຣົກໂກທີ່ນຳມາໂດຍ ຮາຄິມີ ແລະ ບຣາຮິມ ດີອາດ. ບຣາຊິລໃນເກມນີ້ພວກເຂົາມີສັກກະຍະພາບນັກເຕະໂດຍລວມທີ່ເໜືອກວ່າໃນແທບທຸກຕຳແໜ່ງ. ຈຸດເດັ່ນຂອງທີມຄືການສ້າງສັນໂອກາດໄດ້ຫຼາກຫຼາຍ ແລະ ຄວາມສາມາດສະເພາະຕົວຂອງນັກເຕະທີ່ສູງ. ສ່ວນທີມຊາດໂມຣົກໂກ ພວກເຂົາມີຜົນງານໃນຊ່ວງຫຼັງທີ່ຖືວ່າດີຫຼາຍ, ຊະນະໄດ້ຫຼາຍເກມຕິດຕໍ່ກັນ. ຈຸດເດັ່ນຂອງທີມຄືມີລະບຽບວິໄນໃນການຫຼິ້ນເກມຮັບສູງ, ການຫຼິ້ນເກມສວນກັບຄ່ອນຂ້າງອັນຕະລາຍ. ເກມນີ້ຄາດວ່າທີມຊາດບຣາຊິລໜ້າຈະເປັນຝ່າຍທີ່ຄອງບານຫຼາຍກວ່າ, ຂະນະທີ່ໂມຣົກໂກໜ້າຈະເນັ້ນຮັບໃຫ້ແໜ້ນ ແລະ ລໍຈັງຫວະການຫຼິ້ນເກມສວນກັບເປັນຫຼັກ. ຖ້າຫາກບຣາຊິລພວກເຂົາສາມາດເຈາະແນວຮັບຂອງໂມຣົກໂກໄດ້ໄວ, ມີໂອກາດທີ່ຈະຊະນະຄ່ອນຂ້າງສູງ, ແຕ່ຖ້າຫາກຍິງປະຕູແລກບໍ່ໄດ້, ເກມອາດຈະອຶດອັດ ແລະ ຈົບດ້ວຍຜົນສະເໝີ. ພາບລວມໃນເກມນີ້ຍັງຄົງໃຫ້ທີມຊາດບຣາຊິລດູດີກວ່າ ແລະ ມີໂອກາດທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດບຣາຊິລຈະສຽນເອົາຊະນະທີມຊາດໂມຣົກໂກໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ທີ່ຄູ່ທີສອງໃນກຸ່ມ C ເຕະໃນເວລາ 8 ໂມງ 00 ຂອງຄືນນີ້. ການພົບກັນລະຫວ່າງທີມຊາດເຮຕິຈະພົບກັບທີມຊາດສະກອດແລນທີ່ນຳມາໂດຍ ໂຣເບີດສັນ ແລະ ກອງກາງຢ່າງ ແມັກໂທມິເນ. ທີມຊາດເຮຕິພວກເຂົາມີຈຸດເດັ່ນຄືເກມບຸກທີ່ມີຄວາມໄວ ແລະ ຄວາມແຂງແກ່ງ, ແຕ່ຄຸນນະພາບຜູ້ຫຼິ້ນໂດຍລວມຍັງຄົງເປັນຮອງທີມຄູ່ແຂ່ງ. ເວລາທີ່ພວກເຂົາພົບກັບທີມໂຊນຢູໂຣບ ມັກຈະມີບັນຫາໃນເລື່ອງການຄອງບານ ແລະ ເກມຮັບທີ່ຍັງຄົງເສຍປະຕູຄ່ອນຂ້າງງ່າຍ. ສ່ວນທີມຊາດສະກອດແລນ ພວກເຂົາມີລະບົບທີມທີ່ດີ, ຫຼິ້ນເກມຮັບໄດ້ຢ່າງໜຽວແໜ້ນ, ນັກເຕະຫຼາຍຄົນຖືວ່າຫຼິ້ນໃນລີກລະດັບສູງຂອງຢູໂຣບ, ເຮັດໃຫ້ພວກເຂົາມີປະສົບການ ແລະ ມາດຕະຖານທີມທີ່ເໜືອກວ່າ. ເກມນີ້ພາບລວມສະກອດແລນພວກເຂົາຍັງຄົງດູດີກວ່າຢ່າງຊັດເຈນ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດສະກອດແລນຈະເອົາຊະນະທີມຊາດເຮຕິດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ທີ່ຄູ່ທີສາມໃນກຸ່ມ D ເຕະໃນເວລາ 11 ໂມງ 00 ຂອງຊ່ວງສວຍ. ການພົບກັນລະຫວ່າງທີມຊາດອອສເຕຣເລຍ ຕົວແທນຈາກເອເຊຍ ຈະພົບກັບທີມຊາດຕຸລະກີທີ່ມີດາວດັງຢ່າງ ອາດາ ກູແລ. ອອສເຕຣເລຍພວກເຂົາມີຈຸດເດັ່ນຄືຄວາມແຂງແຮງທາງດ້ານຮ່າງກາຍ, ທີມຫຼິ້ນເປັນລະບົບ. ແຕ່ເມື່ອພວກເຂົາພົບກັບທີມຢູໂຣບທີ່ໃກ້ຄຽງກັນ, ມັກຈະມີບັນຫາໃນເລື່ອງການສ້າງສັນໂອກາດໃນການຫຼິ້ນເກມບຸກ. ສ່ວນທີມຊາດຕຸລະກີ ພວກເຂົາມີຜົນງານໃນຊ່ວງຫຼັງທີ່ຖືວ່າດູດີກວ່າ ດ້ວຍການເກັບໄຊຊະນະໄດ້ຄ່ອນຂ້າງຕໍ່ເນື່ອງ. ພວກເຂົາມີຈຸດເດັ່ນຄືມີນັກເຕະຫຼາຍຄົນທີ່ທ້າແຂ່ງໃນລີກຢູໂຣບລະດັບສູງ, ເກມບຸກຂອງທີມມີຄວາມໄວ ແລະ ຄວາມສຽບຄົມ, ໂດຍສະເພາະຈາກຈັງຫວະການຫຼິ້ນເກມໂຕ້ກັບ. ພາບລວມໃນເກມນີ້ຍັງຄົງເປັນທີມຊາດຕຸລະກີທີ່ເໜືອກວ່າ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດຕຸລະກີຈະເອົາຊະນະທີມຊາດອອສເຕຣເລຍໄປດ້ວຍສະກໍ 3 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.